ບ່ອນບັດເລືອກຕັ້ງ ເລືອກຕັ້ງເອົາສອງຄົນນີ້ເປັນຜົວເມຍກັນ. ຜູ້ບັດເລືອກ ສະບາຍດີພີ່ນ້ອງ ຫຼັງຈາກເຮົາໄປເບິ່ງເຮືອນຜູກແຂນມື້ເຊົ້າເນາະພີ່ນ້ອງເນາະ ຜູກແຂນມື້ເຊົ້າ ວັນນີ້ເຮົາຈະເປັນ EP ໃໝ່ພີ່ນ້ອງ ເຮົາຈະໄປເບິ່ງເພິ່ນຈັດແຈງແຕ່ງເຄື່ອງພີ່ນ້ອງ ເພື່ອຈະໄປເຂົ້າງານດອງມື້ແລງພີ່ນ້ອງ. ໂຄດຕຶງພີ່ນ້ອງ ໂຕນີ້ເພິ່ນວ່າເປັນຈັດແບບໂຕະຈີນເລີຍເພິ່ນວ່າພີ່ນ້ອງ ແມ່ນ ແຕ່ວ່າຈັດແບບລະດັບໂຕະຈີນພີ່ນ້ອງ ແຕ່ກໍບໍ່ຮູ້ວ່າອອກມາແບບໃດພີ່ນ້ອງ. ນັ້ນແຫຼະ ເຮົາກໍບໍ່ເຄີຍມາຈັກເທື່ອເນາະ ແມ່ນ ກ່ອນທຳອິດນີ້ຕ້ອງໄປເບິ່ງທາງໂຊນດ້ານໜ້າພີ່ນ້ອງ ໂຊນເຈົ້າສາວພີ່ນ້ອງ ແມ່ນ ຄຸນພີ່ນ້ອງ ບ້ານເຮົາເອງກັນເນາະ ແມ່ນ ສຳຄັນຄືວັດນະພີ່ນ້ອງເນາະ ແຕ່ກີ້ເຮົາໄປສ້າງສາຫັ້ນນະພີ່ນ້ອງ ເຮົາບໍ່ໄດ້ໄປເບິ່ງດົນເຕີບເນາະ ທີ່ເຮົາບໍ່ໄດ້ໄປປີປາຍ 2 ປີແລ້ວພີ່ນ້ອງ ແມ່ນ ໄປເບິ່ງໂຊນພີ່ນ້ອງ ເຮັດຫຍັງ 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 ເຮັດເບົາ ມາເບິ່ງພີ່ນ້ອງ ມາເບິ່ງມັນ ຈັກເພິ່ນແບບວ່າແຕ່ງພີ່ນ້ອງເນາະ ແຕ່ງເພິ່ນໜ້າຈະແລ້ວແລ້ວພີ່ນ້ອງ ແຕ່ຍັງບໍ່ໄດ້ເອົາມາໃສ່ ໃນໂຊນດ້ານຫຼັງອັນນີ້ເນາະ ດ້ານຫຼັງພີ່ນ້ອງ ຂະໜາດເພິ່ນຍັງບໍ່ໄດ້ເອົາຊື່ໃສ່ ແມ່ນ ໄປ ນີ້ ກໍຖືວ່າລຽບຮ້ອຍພີ່ນ້ອງເນາະ ເພິ່ນຈັດລຽບຮ້ອຍພີ່ນ້ອງ ແມ່ນ ຈັດລຽບຮ້ອຍ ໂຕນີ້ນີ້ເພິ່ນໜ້າຈະແບບຈ້າງມາໂດຍສະເພາະເນາະ ຈ້າງມາເອງ ນີ້ໝົດ ອ້າຍເຮົາເອງພີ່ນ້ອງເນາະ ເພິ່ນຈະຈ້າງແບບໂຕະຊິມາເອງໂດຍສະເພາະພີ່ນ້ອງ ອາຫານການກິນເພິ່ນໜ້າຈະເສີບໂດຍສະເພາະພີ່ນ້ອງ ແມ່ນ ຕອນແລກເພິ່ນໜ້າຈະເອົາອາຫານການກິນລົງ ຕອນນີ້ເວລາ 3 ໂມງປາຍພີ່ນ້ອງ 3 ໂມງປາຍລະ ຈະຄ່າຕື່ນນະ ລຸ້ນນີ້ເນາະ ນີ້ ນີ້ກໍຄືຈະເປັນນີ້ ເປັນເດີ່ນພີ່ນ້ອງເນາະ ເປັນເດີ່ນແບບວ່າ ຈະວ່າຟ້ອນພີ່ນ້ອງ ແມ່ນ ຈະເປັນເດີ່ນຟ້ອນຫັ້ນແຫຼະພີ່ນ້ອງ ເຈົ້າສາວເຈົ້າບ່າວເນາະ ປະຖົມມະເລີກພີ່ນ້ອງ ແລ້ວກໍເຈົ້າໂຄທັງສອງກ້ຳສອງຝ່າຍ ໜ້າຈະແມ່ນໂຕນີ້ພີ່ນ້ອງ ແມ່ນ ນີ້ ເຫັນບໍ່ ງາມບໍ່ພີ່ນ້ອງ ແຕ່ວ່າມີດອກພ້າວ ເຂົາມີໝາກເບັງມີຫຍັງມານີ້ ປະດັບປະດາກໍໜ້າຈະເປັນສີສັນພີ່ນ້ອງ ແມ່ນ ຫຼາຍກວ່າເກົ່າເນາະ. ຖືວ່າຈັດລຽບຮ້ອຍພີ່ນ້ອງເນາະ ເພິ່ນຈັດລຽບຮ້ອຍນະ ໜ້າຈະເພິ່ນບໍ່ໄດ້ເອົາ ແຕ່ກໍບໍ່ໄດ້ເອົານັ້ນໃສ່ເນາະ ລາຍຊື່ຂອງເຈົ້າບ່າວເຈົ້າສາວໃສ່ອີກຈັກໜ້ອຍໜຶ່ງພີ່ນ້ອງ ເພິ່ນໜ້າຈະໃສ່ເນາະ. ນີ້ ໂຕນີ້ຈະເປັນທາງລະພີ່ນ້ອງເນາະ ທາງແບບວ່າລະຫວ່າງເຈົ້າບ່າວເຈົ້າສາວເນາະ ສອງຝ່າຍພີ່ນ້ອງ ຕ້ອງຍ່າງໄປພຸ້ນມາແລ້ວພີ່ນ້ອງ ໄປຖ່າຍຄລິບນີ້ຄືຊິແບບໂຄດເດືອດເລີຍພີ່ນ້ອງ ມື້ແລງຄືຊິຄັກ ມື້ແລງເນາະ ຄືຊິເດືອດມື້ແລງພີ່ນ້ອງ ແມ່ນ ໂຄດຄັກເລີຍແຫຼະ ຄັກພີ່ນ້ອງເນາະ ເພິ່ນຈັດຖືວ່າງາມຫຼາຍພີ່ນ້ອງ ເບຍບໍ່ຮູ້ຈັກລັງເນາະ ບໍ່ຮູ້ຈັກລັງພີ່ນ້ອງ ກໍສຸດແລ້ວແຕ່ເຈົ້າສັດທາ ຫຼືວ່າແມ່ນເຈົ້າສັດທາພີ່ນ້ອງເນາະ ເປັນວ່າຊິວ່າຈັ່ງໃດກໍແມ່ນເນາະ ສຸດແລ້ວແຕ່ເຈົ້າພາບເນາະ ແມ່ນ ລຽບຮ້ອຍພີ່ນ້ອງ ງາມເນາະ ງາມອີ່ຫຼີພີ່ນ້ອງ ແມ່ນ ເຈົ້າພ້ອມແລ້ວບໍ່ພີ່ນ້ອງ ມື້ແລງເນາະ ພີ່ນ້ອງປ້ອງປາຍ ວັນນີ້ກໍມາໃຫ້ທຸກຄົນເບິ່ງໃນງານພີ່ນ້ອງ ໃນງານມີຫຍັງແດ່ເນາະ ທີ່ວ່າເພິ່ນຈັດລຽບຮ້ອຍພີ່ນ້ອງ ແຕ່ທາງໜ້າເພິ່ນຍັງບໍ່ໄດ້ໃສ່ຊື່ເຈົ້າບ່າວເຈົ້າສາວຊື່ພີ່ນ້ອງ ນັ້ນແຫຼະ ຕອນແລງວ່າຊິເປັນຈັ່ງໃດພີ່ນ້ອງ ຝົນຊິຕົກບໍ່ ຫຼືບໍ່ຕົກບໍ່ເນາະ ມັນຊິເປັນຈັ່ງໃດພີ່ນ້ອງ ຢ່າໝຸ່ນອຸຍປຸຍຢູ່ເນາະ ມື້ແລງເລີຍເນາະ ເບິ່ງສະພາບອາກາດນີ້ ແຕ່ມື້ຄືນນີ້ກະຕົກໜ້ອຍໜຶ່ງພີ່ນ້ອງ ແຕ່ມື້ເຊົ້ານີ້ຕົກແຮງໃດ ແຕ່ບໍ່ຮູ້ວ່າຕອນຄ່ຳຂອງມື້ນີ້ນະ ບໍ່ຮູ້ຊິເປັນຈັ່ງໃດເນາະ ຊິຕົກແຮງຫຼືບໍ່ຕົກພີ່ນ້ອງ ຄັນບໍ່ຕົກກະດີພີ່ນ້ອງ ລອດໄປນະ ຄັນຕົກນີ້ຢ່າໝຸ່ນອຸຍປຸຍກັບຂີ້ຕົມຢູ່ພີ່ນ້ອງ ນັ້ນແຫຼະ ຢ່າໝຸ່ນອຸຍປຸຍນຳກັນຢູ່ ນີ້ພີ່ນ້ອງນີ້ ແຕ່ວ່າຕູ້ເພິ່ນຍັງບໍ່ໄດ້ເອົາລົງເທົ່ານັ້ນເດ້ ຕູ້ນີ້ອີກຈັກໜ້ອຍພີ່ນ້ອງ ຕູ້ນີ້ໜ້າຈະເອົາລົງຢູ່ ແຕ່ຍັງບໍ່ຮູ້ວ່າໂມງໃດພີ່ນ້ອງ ແຕ່ວ່າເຄື່ອງນີ້ຈັດລຽບຮ້ອຍພີ່ນ້ອງ ລຽບຮ້ອຍໝົດແລ້ວເນາະ ຫາເບິ່ງຕອນແລງພີ່ນ້ອງ ຊິເປັນຈັ່ງໃດ ອອກມາແບບໃດເນາະ ຫາເບິ່ງຕອນແລງ ນັ້ນແຫຼະ ຕອນນີ້ກະອັນສົມມາພາຄວນແລ້ວພີ່ນ້ອງ ຕອນສວຍໃຫ້ມາຖ່າຍໃຫ້ທຸກຄົນໄດ້ເບິ່ງໄດ້ຊົມເນາະ ເພິ່ນກຳລັງຈັດພີ່ນ້ອງ ຈັດໂຕະຈັດຕັ່ງ ບັດນີ້ບັນຍາກາດຍາມແລງໆ ພີ່ນ້ອງ ນີ້ກຳລັງເຂົ້າໄປງານພີ່ນ້ອງ ງານນ້ອງສາວເຮົາເອງເນາະ ເຮົາເປັນເຈົ້າພາບຕ້ອງມາໄວໜ້ອຍໜຶ່ງພີ່ນ້ອງເນາະ ແມ່ນ ຕ້ອນຮັບແຂກພີ່ນ້ອງ ແມ່ນ ເດັກເລັກເດັກນ້ອຍພີ່ນ້ອງ ໂອ້ ພີ່ນ້ອງ ພຸ້ນຫຼາຍແຮງພີ່ນ້ອງ ມີແຕ່ລູກແຕ່ຫຼານເນາະ ຫຼາຍແທ້ຫຼາຍວ່າພີ່ນ້ອງ ນັ້ນແຫຼະ ໂຄດຫຼາຍນະພີ່ນ້ອງ ເບິ່ງບັນຍາກາດນຳກັນຊິເປັນຈັ່ງໃດລະ ແມ່ນຫຍັງນີ້ ຊິມາດອງເຂົາຕິນີ້. ນັ້ນແຫຼະ. ພີ່ນ້ອງ ພີ່ນ້ອງນີ້ ນຳກັນພີ່ນ້ອງ ບໍ່ຮູ້ຊິນັ່ງໃສ ເຮົາເປັນແບບວ່າ ວ່າຈັ່ງໃດພີ່ນ້ອງ ເຮົາຕ້ອງມາເນາະ ມາກ່ອນພີ່ນ້ອງ ອັນນີ້ເປັນໂຊນຖ່າຍຮູບເນາະ ນັ້ນເນາະ ຈະເປັນໂຊນຖ່າຍຮູບພີ່ນ້ອງເດີ ຖ່າຍຮູບນຳກັນເນາະ. ເດັກນ້ອຍພີ່ນ້ອງ ໂອ້ຍເນາະ ຫຼາຍພີ່ນ້ອງ ຫຼາຍ ຫຼາຍໂພດຫຼາຍເຫຼືອພີ່ນ້ອງ. ຢູ່ນີ້ກຳລັງຕໍ່ໄຟເນາະ ນີ້ນັກຮຽນກຳລັງຕໍ່ໄຟພີ່ນ້ອງ. ມາກ່ອນນະພີ່ນ້ອງນະ ຕ້ອງໄປຫາເຈົ້າສາວໜຶ່ງກ່ອນນະ. ເຈົ້າສາວຮຽງເນາະ ເຈົ້າສາວເນາະ ກຳລັງຕໍ່ໄຟພີ່ນ້ອງ. ນີ້ພີ່ນ້ອງ ໂອ້ຍ ມາດົນລະ. ນີ້ຄືເຈົ້າບ່າວເຈົ້າສາວ ໄດ້ນອນຢູ່ບໍ່? ໄດ້ນອນບໍ່? ບໍ່ໄດ້ນອນຫວາ? ບໍ່ໄດ້ນອນເລີຍ ບໍ່ນອນພັກຜ່ອນເລີຍ ຄົນດຽວ ບໍ່ໄດ້ນອນເລີຍ. ໜັກເນາະ ເຂົ້າມາຊິໜັກເນາະ. ເນາະ ຕູ້ຈັກໜ້ອຍມາປ້ອນເນາະ. ນັ້ນແຫຼະພີ່ນ້ອງ ເຈົ້າບ່າວເຈົ້າສາວ ພີ່ນ້ອງ ເບິ່ງບັນຍາກາດນຳກັນພີ່ນ້ອງ. ແມ່ນ ເບິ່ງພີ່ນ້ອງ ຖ່າຍຕອນນີ້ແຫຼະ ບໍ່ຖ່າຍຕອນນີ້ມັນຊິບໍ່ໄດ້ຖ່າຍ. ແມ່ນ. ໄດ້ຄັກບໍ່? ກຳລັງພີ່ນ້ອງ ກຳລັງຈັດແຈງ ຈັກໜ້ອຍໜຶ່ງເນາະ ວົງດົນຕີພີ່ນ້ອງ. ແມ່ເຈົ້າພາບພີ່ນ້ອງ ເອື້ອຍເຮົາເອງ ມາປ້ອງເປັງກັນພີ່ນ້ອງ. ແມ່ນ. ມັກເບັງຄັກບໍ່? ຄັກເລີຍເນາະ ໂຄດຄັກເລີຍເນາະ ໂຄດງາມພີ່ນ້ອງ. ບອກເບຍຢູ່ນີ້ພີ່ນ້ອງ ຢາກໄປເບິ່ງເຄື່ອງໃຫຍ່ນຳເຮົາເດ້ລະ ນ້ອງບອກຢູ່ໃກ້ບ້ານພາ ໄດ້ຍິນເຂົາສາວ່າງາມແທ້ນໍ. ຕ້ອງມາຢູ່ດ້ານນີ້ພີ່ນ້ອງເນາະ. ປານຄົນກຳລັງຊິເຂົ້າມາພີ່ນ້ອງ ກຳລັງຊິເຂົ້າງານ ອີກຈັກໜ້ອຍໜຶ່ງພີ່ນ້ອງ. ຖ້າໜ້ອຍໜຶ່ງກ່ອນເນາະ ອີກຈັກໜ້ອຍໜຶ່ງ. ຂອງແທ້ຕ້ອງແບບນີ້ພີ່ນ້ອງ ອັນນີ້ຂອງແທ້ເດີເນາະ. ເບຍພີ່ນ້ອງ. ໂອເຄພີ່ນ້ອງ ປ້ອງປາຍຂະໜາດນີ້ເນາະ ກຳລັງຮັບແຂກພີ່ນ້ອງເນາະ. ແຂກກຳລັງມາແຕ່ແບບວ່າຢູ່ແຖວຕ່າງບ້ານພີ່ນ້ອງ ຕ່າງບ້ານກຳລັງເຂົ້າມາເນາະ ຮັບແຂກພີ່ນ້ອງ. ເຮົາກໍຮັບແຂກກັນ ເຂົ້າໄປພີ່ນ້ອງ. ມາຖ່າຍເພິ່ນງານດອງພຸ້ນນະ ຜູ້ໃດວະ? ຜູ້ຍ່າງເຂົ້າໄປຫາກ່ອນນີ້ ຜູ້ໃດວະ? ຖ່າຍຢູ່ນີ້ ແມ່ນວະ? ເຈົ້າບ່າວເຈົ້າສາວພີ່ນ້ອງ. ຍິ້ມແດ່. ເຮົາກະເປັນແຂກເດ້ ເຮົາກະຍ່າງໄປແລ້ວພີ່ນ້ອງ ຍ່າງໄປ ເຈົ້າພາບພີ່ນ້ອງ. ຍິ້ມໄດ໋ ຍິ້ມໄດ໋ ບໍ່ຍິ້ມບໍ່ໄດ້ເດ້. ເຂົ້າມາພີ່ນ້ອງເອີຍ ແມ່ນ ເອົາມາສຸດທ້າຍເຮົາ ສຸດທ້າຍໝູ່ເຮົາ ກອງນີ້ ພີ່ນ້ອງ ຕອນນີ້ກຳລັງສົ່ງຊອງພີ່ນ້ອງ. ນີ້ ປ່ອນບັດພີ່ນ້ອງ ຕັ້ງກ່ອນເດີ ເລືອກຕັ້ງກ່ອນ ເລືອກຕັ້ງ ເລືອກຕັ້ງເອົາສອງຄົນນີ້ເປັນຜົວເມຍກັນ. ເລືອກຕັ້ງກ່ອນເດີ ເລື່ອນບັດພີ່ນ້ອງ. ມາພີ່ນ້ອງ ສົງໄສເຮົາຊິໄດ້ກິນເບຍຕໍ່ແລ້ວນີ້ນະ. ນີ້ພີ່ນ້ອງ ນ້ອງນີ້ ພາບສົດນ້ອງນີ້ ຄວາມງາມ ງາມກວ່າເຈົ້າສາວ ພາບສົດ. ຍິ້ມແດ່ ຍິ້ມແດ່ ຈົນລືມເລີຍນະ ບໍ່ສວຍກໍບໍ່ເປັນແບບນີ້. ນີ້ ໄກໆເນາະ ໄກໆ ແລ້ວໃສ່ຊູມເນາະ ພີ່ນ້ອງນີ້. ສອງຄົນມາກັບອ້າຍ ສອງຄົນພີ່ນ້ອງ ກໍຄອບຄົວຄືກັນແນວໄດ້ຢູ່ເນາະ ອັນດຽວກັນເນາະ ສອງສາວ ສອງເລີຍນະ ຜູ້ສາວຜູ້ຊາຍກ່ອນ ຜູ້ສາວຢູ່ໃສກ່ອນເນາະ ສາວ ຜູ້ລະຈອກເຮົານະ ປະຕິເສດບໍ່ໄດ້ ປະຕິເສດບໍ່ໄດ້ ແງບ ສອງຄົນເຮົາ ຢຽບກັນລະໜ້ອຍເຮົາເນາະ. ຄວາມໝາຍຄວາມໂສດສຸດແລ້ວ ຊຶມມາໄດ້ບັດນີ້ນະ ມ່ວນແລ້ວບັດນີ້. ໄປເຮົາ ແນບປ້ອນໄປ ວ່າແກເຂົ້າໄປເນາະ ໄປນອນ ໄປນອນເນາະ ນີ້ ຈະບໍ່ໄດ້ຟ້ອນນະ ຈັກໜ້ອຍເນາະ ໂອ້ ມາເລີກກັນເນາະ ຈັກໜ້ອຍເນາະ ເອົາດີໆເດີເຮົາ ຢ່າໄປເຕະຂາກັນເດີ ເອົາໄປເນາະ ນີ້ ເຂົ້າໄປນະ ເຂົ້າໄປນັ້ນໄດ້ພີ່ນ້ອງ ເອົາ ຍິ້ມແດ່ ຍິ້ມໃສ່ກ້ອງແດ່. ຊາຍພີ່ນ້ອງ ນ້ອງສາວພີ່ນ້ອງ ແມ່ນ. ຍ່າງມາພີ່ນ້ອງ. ເມື່ອທ່ານທັງສອງໝາຍປອງເປັນຄູ່ກັນແລ້ວ ຫວັງເປັນຜົວທີ່ເມຍແກ້ວ ແນ່ແລ້ວກໍຄວັນສຸກສັນ ຂໍມອບສິ່ງນີ້ ຈິດໃຈໄວ້ອົງດຽວກັນ ຕ່າງກໍສັດທາຍຶດໝັ້ນ ໃຝ່ຝັນເຖິງວັນວິວາ ພໍ່ແມ່ຍາດມິດ ຕ່າງຄິດນ້ອງເຕີມເສີມສ້າງ ຊ່ວຍເປັນພາລະທຸກຢ່າງ ໃຫ້ສົມດັ່ງປາດຖະໜາ ໃຫ້ຄູ່ສົມລົດສົມຫາສົມດັ່ງອຸລາ ພໍ່ແມ່ເພື່ອນກຸ້ມທົ່ວໜ້າ ຕ່າງກໍມາໃຫ້ດ້ວຍພອນໃສ ຈົ່ງຂອງຮັກໃຫ້ຍືນຍາວໝັ້ນ ຢ່າແປຜັນຈົນວັນແກ່ເຖົ້າລົງໄປ ຊັບສິນເງິນທອງ ຂໍຈົ່ງເຮືອງນອງຫຼັ່ງໄຫຼ ແມ່ນເກີດລູກຍິງຊາຍ ໃຫ້ເລີດດ້ວຍປະຕິພານ ບັດນີ້ທັງສອງສົມປອງເປັນຄູ່ກັນແລ້ວ ໄດ້ເປັນຜົວທີ່ເມຍແກ້ວ ແນ່ແລ້ວກໍຄວັນສຸກສັນ ແມ່ນຍາມຮັກຫາ ຜິດໄປອະໄພໃຫ້ກັນ ດວງໃຈສອງຈົ່ງຍຶດໝັ້ນ ຕໍ່ຄຳຂວັນຜົວດຽວເມຍດຽວ. ເອົາ ກ່ຽວກັນແດ່ ເຈົ້າບ່າວເຈົ້າສາວຂອງເຮົາບັດນີ້. ຈົ່ງຂອງຮັກໃຫ້ຍືນຍາວໝັ້ນ ຢ່າແປຜັນຈົນວັນແກ່ເຖົ້າລົງໄປ ຊັບສິນເງິນທອງ ຂໍຈົ່ງເຮືອງນອງຫຼັ່ງໄຫຼ ແມ່ນເກີດລູກຍິງຊາຍ ໃຫ້ເລີດດ້ວຍປະຕິພານ ບັດນີ້ທັງສອງສົມປອງເປັນຄູ່ກັນແລ້ວ ໄດ້ເປັນຜົວເປັນເມຍແກ້ວ ແນ່ແລ້ວກໍຄວັນສຸກສັນ ແມ່ນຍາມທຳຫາ ຜິດໄປອະໄພໃຫ້ກັນ ດວງໃຈສອງຈົ່ງຍຶດໝັ້ນ ຕໍ່ຄຳຂວັນຜົວດຽວເມຍດຽວ. ຕັ້ງຈົນໄມ້ເທົາຍອດທອງກະບອງຍອດເພັດເດີ ເພິ່ນວ່າເນາະ ແລະພິເສດມື້ນີ້ກໍເປັນວັນແມ່ກັນເດ້ພີ່ນ້ອງເນາະ ກໍຂໍໃຫ້ບັນດາແມ່ໆທັງຫຼາຍ ຂໍໃຫ້ອາຍຸໝັ້ນຂວັນຍືນເດີ ເພິ່ນວ່າເດີ. ຊິບໍ່ວ່າຫຍັງ ທາງຜູ້ລາງຄົນກໍມາຮອດຈອດເຖິງກັນແລ້ວ ທາງໜ້າເວທີ ນ້ອງນີ້ກຳລັງ ເຈົ້າບ່າວເຈົ້າສາວກຳລັງມາ ຍື່ນເຫຼົ້າຍື່ນເບຍໃຫ້ແຂກ ແມ່ນເນາະ ແມ່ນແຂກ ແມ່ນນ້ອງສາວພີ່ນ້ອງ ນ້ອງສາວ. ເອົາ ກິນພີ່ນ້ອງ ກິນໄວ້ໄດ້ໄໝອ້າຍນີ້ ກິນໄວ້ແດ່ ພີ່ນ້ອງເດີ ນີ້ເດີ ແຂກນ້ອງ. ກະຊິບໍ່ຫຼາຍຢ່າງຫຍັງເດີ ຂໍຈັດລະບົບ ເຈົ້າສາວພີ່ນ້ອງເອີຍ ເນາະ ໃຫ້ຜູ້ລາງຄົນເອົາກັນດີໆເດີມື້ນີ້ ເອົາກັນແຕ່ຄ່ຳຍຳກັນແຕ່ຫົວແລງໂລດ. ອີກແລ້ວ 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 ທັງສອງບ້ານເພິ່ນວ່າ ເມົາຕະຫຼອດພີ່ນ້ອງເອີຍ. ຜູ້ກ່ອນນີ້ຂໍເປັນ ກຳລັງຍິນລາວເຈຍພີ່ນ້ອງເອີຍ ເຈົ້າສາວພີ່ນ້ອງ ຍິນທາງແຂກພີ່ນ້ອງ ແມ່ນ ອອກແບບເນາະພີ່ນ້ອງ. ນີ້ ນັ້ນແຫຼະ ເອົາຍິນກັນດີໆແລ້ວເດີພີ່ນ້ອງເດີ ເອົາກັນດີໆແລ້ວກັນ. ສ່ວນຫຼາຍກະງານດອງແຕ່ລະບ່ອນເນາະ ຫຼືວ່າແຕ່ລະແຂວງກະແຕກຕ່າງກັນເລີຍພີ່ນ້ອງເດີ ແຕ່ລະຈຸດເນາະ ມັນກະແຕກຕ່າງກັນພີ່ນ້ອງ ແມ່ນ. ເປັນມື້ສັນວັນດີ ມື້ສີວັນຊອບ ບໍ່ພີ່ນ້ອງ ແມ່ນ ມື້ປະກອບວັນງາມ ແຕ່ບໍ່ຮູ້ຊິແຕກຕ່າງກັບຢູ່ອັນຝັ່ງໄທບໍ່ ມັນຈະແຕກຕ່າງກັນນິດໜຶ່ງ ແມ່ນ. ສຸກສະຫວັນທຸກຢ່າງ. ເອົາ ເຊີນ ເຊີນ ເຊີນເນາະ ທາງຜູ້ໃຫຍ່ ທາງຫົວໜ້າ ນີ້ເນາະ ປກສ ບາງຄົນກະປ້ອນເງິນໃສ່ ແຕ່ເຮົານີ້ບໍ່ໄດ້ເງິນເນາະພີ່ນ້ອງ ບໍ່ໄດ້ປ້ອນໃສ່ເນາະ. ໃຫ້ກຽດ ໃຫ້ກຽດເນາະ ພັນລະຍາຂອງຫົວໜ້າ ປກສ ປກສ ນິດໜຶ່ງພີ່ນ້ອງ ບ້ານນ້ຳລິນ ແລ້ວກະຫົວໜ້າ ປກສ ປກສ ທາງບ້ານແຄເນາະ ທັງສອງບ້ານ. ຊ່ວງນີ້ຄົນຮູ້ສຶກວ່າເລີ່ມຫຼາຍເຕີບພີ່ນ້ອງ. ເປັນແຈ່ວເປັນຈອກກັນບໍ່ດີ. ໄປແລ້ວພີ່ນ້ອງ ໄປໂຕະນັ້ນ ແລ້ວກະໂຕະນີ້ພີ່ນ້ອງ ອ້ອມແອ້ມແລ້ວພີ່ນ້ອງ ແມ່ນ ອ້ອມຈົນໝົດແລ້ວພີ່ນ້ອງ ແມ່ນ ອ້ອມຈົນໝົດທຸກໂຕະຫັ້ນແຫຼະ ແມ່ນ ອ້ອມໄປຈົນໝົດທຸກໂຕະ ແມ່ນ. ໄຟກະບໍ່ຮຸ່ງປານໃດພີ່ນ້ອງ ໄຟໜ້າງານບໍ່ຮຸ່ງປານໃດຫັ້ນນະ ແມ່ນ ໄຟໜ້າງານຮຸ່ງນີ້ມັນຈະຄັກກວ່ານີ້ ແມ່ນ ຈະຄັກ. ເອົາ ເຊີນ ເຊີນເນາະ ທັງເອື້ອຍໃຫຍ່ ທັງ ໃນການລະຫວ່າງແຕ່ລະແຂວງ ຫຼືວ່າແຕ່ລະບ່ອນກະງານດອງກະແຕກຕ່າງກັນ ແຕກຕ່າງກັນ. ຫົວໜ້າ ປກສ ປກສ ເນາະ ປ້ອງກັນຊາດ ປ້ອງກັນຄວາມສະຫງົບທັງສອງບ້ານ ໃຫ້ກຽດ ໃຫ້ກຽດເນາະ. ສະບາຍໆ ພັນລະຍາຂອງ ຫົວໜ້າ ປກສ ທາງບ້ານນ້ຳລິນ ຍ່າງເບິ່ງ ຫົວໜ້າ ປກສ ທາງບ້ານນ້ຳລິນ ແລ້ວກະຫົວໜ້າ ປກສ ທາງບ້ານແຄ ແລ້ວກະຫົວໜ້າ ປກສ ທາງ ເອົາແລ້ວ ໄດ້ແລ້ວ ແຄນີ້ ໄດ້ແລ້ວ ເຊີນ ເຊີນເນາະ ພັນລະຍາຂອງທ່ານເອງເພິ່ນວ່າ ຜູ້ສາວບໍ່ຟ້ອນນຳ ເພິ່ນວ່າ ຂໍເປັນພັນລະຍາຂອງທ່ານເອງມື້ນີ້. ປະມານນີ້ພີ່ນ້ອງເນາະ ແມ່ນ ເປັນຍ່າງອ້ອມແອ້ມໄປທາງຫຼັງພີ່ນ້ອງ ແມ່ນ. ງານເຮົາເອງບໍ່ຍາກພີ່ນ້ອງ ຖ່າຍແບບ ເປັນເມຍຕຳຫຼວດ ຜູ້ກວດວຽກເຮືອນການຊານ ນີ້ຄືບໍ່ແຈ້ງແລ້ວເນາະ ເຂົ້າມາໃນນີ້ຄື ເປັນເມຍທະຫານ ແຈ້ງແລ້ວເນາະ. ເປັນຈັ່ງໃດເມຍທະຫານ ພີ່ນ້ອງນີ້ ດ້ານນີ້ພີ່ນ້ອງ ແມ່ນ. ເອົາ ຮຽນເຊີນ ຮຽນເຊີນເນາະ ພັນລະຍາຂອງທັງສອງທ່ານ. ມາໄລ່ຕາກອງເລີຍ ຟ້ອນພີ່ນ້ອງ ນ້ອງ ລືມ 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 ແຈກຕິບ ລືມ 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 ແຈກຕິບ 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 ຜູ້ໃດລືມແຈກຕິບເດີ ຈົນເມື່ອຍເນາະ ຈົນເມື່ອຍພີ່ນ້ອງເອີຍ ນັ້ນແຫຼະ. ອັນຜູ້ໃດລືມແຈກຕິບໃຫ້ນັກຮ້ອງຂ້ອຍນີ້ ເມື່ອຍເລີຍເນາະ ຮອບໜ້າຢ່າລືມເດີ ສາມເພງຊ້ອນເມື່ອຍເລີຍ ພີ່ນ້ອງ ໄປເນາະ. ໂອ້ຍ ໂອ້ ຊຶມໆ ເລີຍ ເປັນຮອບພິເສດ ຊຶມມື້ໜຶ່ງເນາະ ຄືນີ້ ຍາວໆ ສາມສີ່ສຽງເພງ ພີ່ນ້ອງເອີຍ ສະຫຼັບຊັບສານເລີຍ ແມ່ນບໍ່? ຜູ້ລາງຄົນກໍຢືນເສັ້ນຢືນເອັນ ໂອ້ ເອົາເຕັມທີ່ມື້ນີ້ເນາະ. ວັດເນາະ ເນາະ ເປັນວັດທີ່ບໍ່ໄດ້ຫຼາຍແມ່ນແທ້. ເອົາຮູບອັນມື້ຄືນນີ້ເຫັນ ຮອດໂຕຮອດຕັງແລ້ວກໍ ນ້ອງອາຍເນາະ ໃຫ້ນ້ອງ ມັນຍັງບໍ່ທັນຕັດ ມັນຍັງບໍ່ທັນເອົາລົງຊະບໍ? ທ້ອງສີຂາວ ໂອ້ຍ ຜູ້ລາງຄົນກໍເຫື່ອແຕກ ເຫື່ອແຕກ ນ້ຳແຕກ ນ້ຳແຕກຢູ່ໄດ໋.